ພິ່ນກໍພິມມາດີໆ ເວົ້າດີໆ ເພິ່ນ ລາວວ່າດຽວນີ້ສາວມົນນະ ລາວໄມ່ເໝືອນແຕ່ກີ້ເນາະ ບໍ່ຄືເກົ່າ ລາວວ່າ ເມື່ອກ່ອນນະ ເປີດກ້ອງຂຶ້ນ ສາວມົນກໍຈະສະຫວັດດີເປັນທາງການຈ້າ ແບບນີ້ນະພີ່ນ້ອງ. ກໍຖ້າມົນບໍ່ຄືເກົ່າ ມົນກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ບາງເທື່ອ ຈັກຂ້ອຍຊິເວົ້າວ່າຈັ່ງໃດດີ ຂ້ອຍເມື່ອຍວ່າຊັ້ນຊະ. ບໍ່ແມ່ນວ່າຂ້ອຍບໍ່ຢາກຍົກສະຫວັດດີ ຂ້ອຍກໍສະຫວັດດີຢູ່ ບາງຄັ້ງບາງຄາວ ແຕ່ຊິໃຫ້ຂ້ອຍຍົກແລ້ວຍົກອີກ ມັນຈັ່ງໃດລະ? ເອົາງ່າຍໆຊະ ມັນບໍ່ຄືເກົ່າ ມັນກໍ ຂ້ອຍບໍ່ຄືເກົ່າ FC ກໍບໍ່ຄືເກົ່າຄືກັນພີ່ນ້ອງເອີຍ. FC ກໍປ່ຽນໄປຫຼາຍຢ່າງຫຼາຍແນວ ຂ້ອຍກໍເລີຍຕ້ອງປ່ຽນໄປຄືກັນ ປ່ຽນໄປຕາມເວລາ ຕາມການ ຕາມເວລາ. ຕ້ອງ ຂ້ອຍກໍອາດຊິຜິດໃນສ່ວນທີ່ວ່າ ຂ້ອຍອາດຊິບໍ່ແບບທັກທາຍຄືສະໄໝກ່ອນ ຫຼື ນູ້ນນີ້ນັ້ນ. ກໍຄືສະໄໝນີ້ ຂ້ອຍເຫັນຄົນມັນຊັງຂ້ອຍຫຼາຍວ່າຊັ້ນຊະ ຂ້ອຍລະບໍ່ມີກະຈິດກະໃຈຊິຢາກເຮັດແບບນັ້ນ. ເຮັດຫຍັງກໍຖືກກັນ ແບບມັນຊັງຂ້ອຍຫັ້ນນະ ຄືຂ້ອຍ ຈັກຂ້ອຍຊິໄປຍົກມືໄຫວ້ມັນທຳໄມອະ ອະໄລທຳນອງນີ້. ຂ້ອຍກໍຄິດໄປນະ ຂ້ອຍກໍບໍ່ໄດ້ມອງມຸມທີ່ວ່າ ຄົນດີໆທີ່ເຂົາດູ ທີ່ເຂົາໃຫ້ກຳລັງໃຈເຮົາກໍມີ ນູ້ນນີ້ນັ້ນນະ. ເຮົາກໍບໍ່ໄດ້ຄິດໄປໃນຈຸດນັ້ນ ເຮົາຄິດແຕ່ແງ່ລົບວ່າຊັ້ນຊະ. ມັນກໍເລີຍເຮັດໃຫ້ເຮົາແບບບໍ່ຢາກມີກຳລັງໃຈທີ່ແບບ ຄືຊຸມເຈົ້າເຫັນຂ້ອຍເຮັດຄລິບມາແຫຼະ ຂ້ອຍມີຫຍັງຂ້ອຍກໍເຮັດ. ດຽວນີ້ເຫັນບໍ່ ສັງເກດເບິ່ງບໍ່ ຂ້ອຍບໍ່ໄດ້ພິຖີພິຖັນເໝືອນເມື່ອກ່ອນນະ. ເພາະວ່າອະໄລຮູ້ໄໝ ຈິດໃຈມັນບໍ່ຄືເກົ່າ ຈິດໃຈບໍ່ຄືເກົ່າ ການເວລາມັນບໍ່ຄືເກົ່າ FC ເຮົາກໍບໍ່ຄືເກົ່າ ຫຼາຍຫຼາກ ຫຼາຍນູ້ນນີ້ນັ້ນ ຫຼາຍເຫດຜົນແຕ່ລະຄົນທີ່ເຂົ້າມາຫາເຮົາ ວ່າຊັ້ນຊະພີ່ນ້ອງເອີຍ. ນີ້ນະ ມີຫຍັງເຮົາກິນ ບໍ່ມີແລ້ວກໍແລ້ວໄປນະພີ່ນ້ອງ. ມັນເລີຍແບບ ມັນທຳໃຫ້ເຮົາແບບໃຊ້ຊີວິດຢູ່ແບບແນວໃດກໍໄດ້ວ່າຊັ້ນຊະ. ບໍ່ຈຳເປັນຕ້ອງມີເງິນເໝືອນເມື່ອກ່ອນ ນູ້ນນີ້ນັ້ນ ມີນູ້ນມີນີ້ເໝືອນເມື່ອກ່ອນ ມີເງິນ 200-300 ກໍສາມາດທີ່ຈະກິນເຂົ້າໄດ້ນະ ພີ່ນ້ອງເຂົ້າໃຈເນາະ. ແຕ່ວ່າຄົນເຮົາກໍຄືວ່າແຫຼະ ມັນບໍ່ສາມາດທີ່ບັງຄັບກັນໄດ້ເນາະ ຜູ້ໃດຮັກຜູ້ໃດບໍ່ຮັກ. ເອົາເປັນວ່າຜູ້ໃດມັກກໍເບິ່ງ ບໍ່ມັກກໍແລ້ວໄປ. ການຢູ່ການກິນນີ້